ສະບາຍດີຕອນເຊົ້າມື້ທີ 3 ຢູ່ຫຼວງພະບາງ. ກ່ອນທີ່ຈະໄປເບິ່ງຄວາມອະລັງການຂອງຂະບວນແຫ່ນາງສັງຂານໃນຊ່ວງບ່າຍ, ຂ້ອຍຢາກພາທຸກຄົນຕື່ນແຕ່ເຊົ້າມາສຳຜັດກັບສະເໜ່ທີ່ແທ້ຈິງຂອງມື້ນີ້ກ່ອນ, ນັ້ນກໍຄືຕະຫຼາດເຊົ້າຫຼວງພະບາງ. ທີ່ນີ້ຄືຫ້ອງຮັບແຂກຂະໜາດໃຫຍ່ທີ່ລວມເອົາວິຖີຊີວິດ ແລະ ຂອງກິນແຊບໆໄວ້ບ່ອນດຽວ. ຍ່າງເຂົ້າມາກໍໄດ້ກິ່ນຫອມຂອງອາຫານ ແລະ ສຽງຫົວຂອງຜູ້ຄົນ. ທີ່ນີ້ບໍ່ແມ່ນແຕ່ບ່ອນຂາຍຂອງສົດເທົ່ານັ້ນໃດ໋, ແຕ່ມັນຄືບ່ອນທີ່ເຮົາຈະໄດ້ເຫັນວັດທະນະທຳການກິນຢູ່ທີ່ແທ້ຈິງ. ເມນູເຊົ້ານີ້ທີ່ຂ້ອຍເລືອກກໍຄືເຂົ້າປຸ້ນ, ເສັ້ນນຸ້ມໆ ກິນກັບນ້ຳແຈ່ວລົດຊາດກົມກ່ອມ ບວກກັບຜັກສົດໆ, ນັ່ງກິນຢູ່ຮ້ານນ້ອຍແຄມທາງ, ຟັງສຽງຄົນເວົ້າຈາພາສາທ້ອງຖິ່ນ, ບອກເລີຍວ່ານີ້ແຫຼະຄືລົດຊາດຂອງຫຼວງພະບາງທີ່ແທ້ຈິງ. ມັນບໍ່ແມ່ນແຕ່ຄວາມແຊບ, ແຕ່ມັນຄືຄວາມອົບອຸ່ນທີ່ຫາໄດ້ໃນຕະຫຼາດແຫ່ງນີ້. ສິ່ງທີ່ຂ້ອຍປະທັບໃຈຫຼາຍຄື ດຽວນີ້ພໍ່ຄ້າແມ່ຄ້າໃນຕະຫຼາດເຊົ້າເພິ່ນທັນສະໄໝຫຼາຍ. ເຖິງຈະເປັນຮ້ານນ້ອຍໆ ວາງຂາຍຢູ່ຕາມພື້ນ, ແຕ່ເກືອບທຸກຮ້ານມີປ້າຍ QR ວັນເພ ຕັ້ງໄວ້ໝົດ. ພໍແຕ່ກິນເຂົ້າປຸ້ນອີ່ມແລ້ວ, ກໍແຄ່ຍົກມືຂຶ້ນມາສະແກນຈ່າຍຜ່ານແອັບ BCEL One ສະດວກສະບາຍຫຼາຍ, ບໍ່ຕ້ອງກັງວົນເລື່ອງເງິນສົດ ຫຼື ການຖາມຫາເງິນທອນໃນຊ່ວງທີ່ຄົນກຳລັງຫຼາຍໆ. ຕອນນີ້ທ້ອງອີ່ມແລ້ວ, ພະລັງເຕັມຮ້ອຍ, ພວກເຮົາພ້ອມແລ້ວທີ່ຈະໄປພົບກັບຄວາມອະລັງການຂອງຂະບວນແຫ່ນາງສັງຂານທີ່ໂດ່ງດັງໄປທົ່ວໂລກ. ຫ້າມພາດ EP ຕໍ່ໄປເດີ້, ບອກເລີຍວ່າງາມຄັກແນ່ນອນ.